ຍານາງ ສຸລະເພັດ ພົມມະວົງສາ, ຍານາງ ພອນສະໜິດ. ສອໃໝ່ ນ້ອງໃໝ່. ຕໍ່ໄປຂ້າພະເຈົ້າຂໍສະເໜີລະບຽບ ແລະ ແຈ້ງໃຫ້ທຸກທ່ານຊາບວ່າ ໃນການເລືອກຕັ້ງນາງສັງຂານ ເຮົາຈະເລືອກຈາກກຳມະການ 10 ທ່ານນັ່ງຢູ່ນີ້ ແລະ ເຮົາຂໍແນະນຳຄະນະກຳມະການທີ່ວ່າຈະໃຫ້ຄະແນນ. ການເລືອກຈະເອົາຄະແນນຈາກ 5 ເຖິງ 10. ກຳມະການທ່ານທີໜຶ່ງ ຍານາງ ວັນນະລອນ ນັນທະວົງ. ຂໍຂອບໃຈ. ທ່ານທີສອງ ຈຸລີ ພິມມະສຸກ ຈາກຊານດີເອໂກ ແຄລິຟໍເນຍ. ທ່ານທີສາມ ຍານາງ ອຳໄພ ສີສະຫວັດ. ທ່ານທີສີ່ ນາງ ແອນນີ ວົງທະຈັກ ເປັນນາງສັງຂານປີ 2006. ທ່ານທີຫ້າ ຍານາງ ບົວເງິນ ລ້ານຊ້າງ ໂອ້ ເດີນທາງມາຈາກເທນເນຊີ. ທ່ານທີຫົກ ຍານາງ ສຸພັນ ບຸນທັນ. ທ່ານທີເຈັດ ມິສເຕີ ແດນຽວ ມາເນັດ. ທ່ານທີແປດ ທ່ານ ສີໄທ ທິບດາວົງ ເດີນທາງມາຈາກຟີນິກ ອາຣິໂຊນາ. ທ່ານທີເກົ້າ ຍານາງ ຈອມສີ ໄຊສານ. ທ່ານທີ 10 ຍານາງ ບຸນຍັງ ເທບພະລາດ ເດີນທາງມາຈາກຟອດເວີດ. ສ່ວນກຳມະການທີ່ເປັນຂວັນໃຈປະຊາຊົນ ໜຶ່ງ ຍານາງ ປູເປ້ ໄຊໂກສີ. ທີສອງ ນາງສັງຂານປີ 2014 ແຄເລັນ ມະຫາໄຊ. ທ່ານທີສາມ ຍານາງ ມະນີຈັນ ຈຳປາສັກ. ທີສີ່ ນ້ອຍ ແກ້ວມະນີ. ຫ້າ ປູເປ້ ສີນະຄອນ. ຫົກ ລັດສະໝີ ຄຳວົງສາ. ເຈັດ ອະນຸລີ ອິນທະວົງ ນາງສັງຂານປີ 2015. ການເລືອກນາງສັງຂານປີ ຄ.ສ. 2016 ນີ້ ຫຼືວ່າ ຄ.ສ. 2555 ເຮົາຈະເລືອກຈາກ 5 ເຖິງ 10 ແລະ ຄະແນນທຸກຢ່າງຈະຈາກກຳມະການ 10 ທ່ານ ແລ້ວມາຮວມອອກ. ຈະຮວມຄະແນນໂດຍຄະນະກຳມະການນັ້ນ ຮວມຄະແນນ ທ່ານ ເຕະ ຫວງສິດ, ທ່ານ ເພັງ ລັດພອນ ສີນະຄອນ, ທ່ານ ສົມສະໜຸກ ທຳມິວົງ. ສ່ວນກຳມະການທີ່ວ່າຮວມຄະແນນຂວັນໃຈປະຊາຊົນ ເຮົາຈະເລືອກມາຈາກ ເຮົາເລືອກຈາກດອກໄມ້, ບັດ, ສະຫຼາກສ່ຽງໂຊກ ແລະ ພວງມາໄລ. ເຮົາຈະມີຢູ່ເຈັດຕຳແໜ່ງ. ຕຳແໜ່ງທີໜຶ່ງແມ່ນນາງສັງຂານປີ 2016, ຕຳແໜ່ງທີສອງແມ່ນຂວັນໃຈປະຊາຊົນ ແລ້ວຕໍ່ມາຈະມີຮອງອັນດັບໜຶ່ງ, ນາງງາມມິດຕະພາບ, ນາງງາມສ້າງພາບ, ນາງງາມໃສ່ຊຸດປະຈຳຊາດງາມ ແລະ ນາງງາມມາລະຍາດງາມ. ຂໍຂອບໃຈ. ຂໍຂອບໃຈຍານາງ.